າເດີ ມື້ນີ້ກິນເຂົ້າ ຂົ້ວຜັກກາດນາ. ມາແລ້ວແມ່. ເຂົ້າມາ. ຜັກກາດນາດີກັບພູມແພ້ເນາະ ຜູ້ໃດເປັນພູມແພ້ກິນຜັກກາດນາ. ມີຄົນເບິ່ງຢູ່ບໍ່? ເອົາມາກິນ ມັນອີ່ມ. ແລ້ວກໍມີຊີ້ນ ຊີ້ນ ຊື້ມາແຕ່ໃດນະ? ເຄັມເດ້. ອັນນີ້ກິນໝົດ. ເລີ່ມຈີນແຊບເລີຍ. ເຄັມ ຈີນນີ້ເຄັມ ເຄັມແລ້ວແຊບ. ຜັກກາດນາແພງ ສ່ຳຊີ້ນລະ ໂລໜຶ່ງ 50 ພັນວ່າຊັ້ນ. ຜັກກາດນານີ້ນະ ໂລໜຶ່ງ 50 ພັນ. ຊີ້ນກິໂລ ຊີ້ນອັນໝູອັນກິໂລໜຶ່ງ 75 ພັນ. ຄືບອກວ່າການຫາລະມັນເຜັດເລີຍ. ມັນຢາກ ປະມັນແຫຼະ ມັນບໍ່ໄດ້ເຢັນເດ້. ປະມັນ ນັ້ນນະ ເກືອຕ້ອງເກືອກັນ ອຸ້ມ ເອົາເຂົ້າກ່ອນກໍໄດ້. ເອົາເຫັນ ເຫັນ ເຫັນຢູ່. ແຈ່ວແມງດາ ແຈ່ວແມງດາ ແຈ່ວໄຂ່. ໄຂ່ເຍິມໆ ກັບແຈ່ວແມງດາ. ຍາມຮ້ອນ ຢາກກິນແຕ່ຜັກ. ແຊບ. ສາວຄຳ ສາວຄຳ ມັນຈະມີຜັກ ເຂົ້າແຊບ. ກິນໃຫ້ ແຊບ. ມື້ນີ້ຂໍຈົບວິດີໂອແຕ່ພຽງເທົ່ານີ້ເນາະ. ຂອບໃຈ FC ທັງຫຼາຍທີ່ຕິດຕາມ. ມີຄົນຕິດຕາມເພີ່ມແລ້ວເດີ ໜ້ອຍໜຶ່ງ ມີແຮງ. ຂອບໃຈທີ່ຕິດຕາມ ແລະກະຂອບໃຈທຸກກຳລັງໃຈ ທຸກການກົດໄລ ກົດແຊ ກົດຕິດຕາມເນາະ. ແລະກະຄືວ່າຊ່ອງເຮົາກໍບໍ່ມີຫຍັງຫຼາຍ ມີແຕ່ກິນເຂົ້າໃຫ້ເບິ່ງຊື່ໆເນາະ ກໍຍັງຕິດຕາມຫັ້ນນະ. ຂອບໃຈຫຼາຍໆ. ໂດຍ ສະບາຍດີ.